ການກັກຕົວພະນັກງານຂອງອົງການກວດກາແຫ່ງລັດສີ່ຄົນ ແລະ ພັກພວກສາມຄົນ ທີ່ວ່າສວຍໃຊ້ໜ້າທີ່ຕຳແໜ່ງ ໜ້າທີ່ຮັບສິນບົນ, ໂດຍອີງຕາມວາລະສານກວດກາ ເປັນວາລະສານລົງກ່ຽວກັບການກວດກາ ກ່ຽວກັບການຮັບສິນບົນຫຍັງຕ່າງໆນີ້ ເພິ່ນກໍໄດ້ເປີດເຜີຍໃຫ້ຮູ້ວ່າ ກັກຕົວພະນັກງານຂອງອົງການໄອຍະການແຫ່ງລັດສີ່ຄົນ ແລະ ພັກພວກອີກສາມຄົນທີ່ສວຍໃຊ້ຕຳແໜ່ງໜ້າທີ່ຮັບສິນບົນ. ວາລະສານກວດກາລາຍງານວັນທີ 31 ມີນາ 2025 ນີ້ວ່າ ໃນວັນທີ 10 ກຸມພາ 2025 ຜ່ານມາ, ພາຍຫຼັງທີ່ວ່າມີຂໍ້ມູນຫຼັກຖານຄົບຖ້ວນກ່ຽວກັບການກະທຳຜິດຂອງພະນັກງານຈຳນວນໜຶ່ງ, ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ກໍໄດ້ມອບໃຫ້ທາງເຈົ້າໜ້າທີ່ກ່ຽວຂ້ອງນຳໃຊ້ມາດຕະການກັກຕົວພະນັກງານຂອງອົງການກວດກາແຫ່ງລັດສີ່ຄົນ. ໃນນີ້ມີພະນັກງານຂັ້ນຫົວໜ້າກົມໜຶ່ງຄົນ, ຂັ້ນຮອງຫົວໜ້າກົມໜຶ່ງຄົນ ແລະ ພະນັກງານຂັ້ນຮອງພະແນກສອງຄົນ. ນອກຈາກນັ້ນກໍໄດ້ກັກຕົວບຸກຄົນທີ່ກ່ຽວຂ້ອງອີກສາມຄົນ ທີ່ມີການພົວພັນກັບການໃຫ້ສິນບົນແກ່ເຈົ້າໜ້າທີ່ຂອງອົງການກວດກາແຫ່ງລັດທີ່ກ່າວມາຂ້າງເທິງ. ໃນປັດຈຸບັນນີ້ແມ່ນກຳລັງດຳເນີນການສືບສວນສອບສວນຕໍ່ພວກກ່ຽວຕາມຂັ້ນຕອນຂອງກົດໝາຍ. ການຈັດຕັ້ງປະຕິບັດດັ່ງກ່າວ ແມ່ນເພື່ອປະຕິບັດຕາມມະຕິຂອງກອງປະຊຸມຄັ້ງທີ 11 ຂອງພັກ, ຕິດພັນກັບການເພີ່ມທະວີການເຄື່ອນໄຫວປະຕິບັດໜ້າທີ່, ຕິດຕາມການກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ໃນລະບົບການຈັດຕັ້ງ ແລະ ຖັນແຖວພະນັກງານຂອງລັດ. ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ຍາມໃດກໍໄດ້ເອົາໃຈໃສ່ຕໍ່ການຕິດຕາມກວດກາຢູ່ພາຍໃນ ຕໍ່ພະນັກງານພາຍໃນອົງການຂອງຕົນ, ໂດຍສະເພາະແມ່ນກວດກາເກັບກຳຂໍ້ມູນ ແລະ ແກ້ໄຂພຶດຕິກຳສວຍໃຊ້ຕຳແໜ່ງໜ້າທີ່ຮັບສິນບົນທີ່ຂັດກັບລະບຽບກົດໝາຍ. ເຈົ້າ, ຖືວ່າກ່ອນໜ້ານີ້ເອງ ທາງພະນັກງານທະນາຄານແຫ່ງ ສປປ ລາວ ແລະ ກໍພະນັກງານທະນາຄານການຄ້າຕ່າງປະເທດລາວມະຫາຊົນ ຈຳນວນ 11 ຄົນ ກໍໄດ້ຖືກດຳເນີນຄະດີໃນຂໍ້ຫາສໍ້ລາດບັງຫຼວງ. ໂດຍວາລະສານກວດກາໃຫ້ຮູ້ວ່າ ຫວ່າງມໍ່ມານີ້ ອົງການກວດກາແຫ່ງລັດເອງ ຖືວ່າໄດ້ເຮັດແທ້ທຳຈິງ. ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ກໍໄດ້ສົມທົບກັບທາງກະຊວງປ້ອງກັນຄວາມສະຫງົບ ແມ່ນໄດ້ດຳເນີນການກວດກາ ແລະ ກວດສອບ ສອບສວນຄະດີສໍ້ລາດບັງຫຼວງ, ພົບເຫັນການກະທຳຜິດຂອງທາງເຈົ້າໜ້າທີ່ລັດ ແລະ ໄດ້ນຳໃຊ້ມາດຕະການກັກຕົວພະນັກງານທີ່ມີສ່ວນກ່ຽວຂ້ອງຢູ່ໃນທະນາຄານແຫ່ງ ສປປ ລາວ ແລະ ກໍທະນາຄານການຄ້າຕ່າງປະເທດລາວມະຫາຊົນ ທັງໝົດນີ້ 11 ຄົນ. ໃນນັ້ນນະ ມີເພດຍິງຫ້າຄົນ. ໃນນີ້ພະນັກງານຂັ້ນຫົວໜ້າກົມສາມຄົນ, ຂັ້ນຫົວໜ້າພະແນກໜຶ່ງຄົນ, ຂັ້ນຫົວໜ້າຂະແໜງໜຶ່ງຄົນ, ຂັ້ນຮອງຫົວໜ້າຂະແໜງສອງຄົນ ແລະ ພະນັກງານວິຊາການສີ່ຄົນ ໃນຂໍ້ກ່າວຫາການສໍ້ລາດບັງຫຼວງ, ການສວຍໃຊ້ຖານະຕຳແໜ່ງ, ສິດ ແລະ ອຳນາດໜ້າທີ່ ເພື່ອຫາຜົນປະໂຫຍດສ່ວນຕົວ, ສ້າງຄວາມເສຍຫາຍທາງດ້ານຊັບສິນໃຫ້ແກ່ລັດ. ປັດຈຸບັນທາງເຈົ້າໜ້າທີ່ພວມດຳເນີນການສືບສວນສອບສວນເພີ່ມເຕີມ ເພື່ອສະຫຼຸບສຳນວນຄະດີຕໍ່ໃຫ້ອົງການໄອຍະການປະຊາຊົນເພື່ອສັ່ງຟ້ອງຂຶ້ນສານ. ນອກຈາກນີ້ຍັງພົບການສໍ້ລາດບັງຫຼວງສາມກໍລະນີຢູ່ກະຊວງສາທາລະນະສຸກ ເສຍຫາຍເກືອບ 2 ຕື້ກວ່າກີບ. ໂດຍທາງກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການກວດກາສາທາລະນະສຸກປະຈຳປີ 2024 ແລະ ທິດທາງແຜນການປີ 2025 ໄດ້ຈັດຂຶ້ນໃນຄັ້ງວັນທີ 27 ມີນາ 2025 ທີ່ທາງກະຊວງສາທາລະນະສຸກ. ໂດຍກະຊວງສາທາລະນະສຸກເອງກໍໄດ້ກວດພົບການສໍ້ລາດບັງຫຼວງສາມກໍລະນີ ມີການເສຍຫາຍເຖິງ 2 ຕື້ກວ່າກີບ, ຕ ຕາມການລາຍງານຂອງວາລະສານກວດກາໃນວັນທີ 27 ມີນາ 2025, ທ່ານ ດຣ. ຄຳພົວ ສຸດທິສົມບັດ ຫົວໜ້າກົມກວດກາ ກະຊວງສາທາລະນະສຸກ ໄດ້ລາຍງານບົດສະຫຼຸບການຈັດຕັ້ງປະຕິບັດວຽກງານການກວດກາ ກະຊວງສາທາລະນະສຸກ ປະຈຳປີ 2024 ແລະ ທິດທາງແຜນການປີ 2025 ຕໍ່ກອງປະຊຸມວຽກງານກວດກາຂອງທາງກະຊວງສາທາລະນະສຸກ. ໂດຍວຽກກວດກາໄດ້ພົບການສໍ້ລາດບັງຫຼວງສາມກໍລະນີ, ຕິດຕາມການເກັບກູ້ເງິນຄືນສອງກໍລະນີ, ພົບເຫັນມູນຄ່າເສຍຫາຍທັງໝົດຫຼາຍກວ່າ 1 ຕື້ 920 ລ້ານກວ່າກີບ, ເກັບກູ້ຄືນໄດ້ຫຼາຍກວ່າ 195 ລ້ານກວ່າກີບ ແລະ ຍັງຢູ່ໃນຂັ້ນຕອນເກັບກຳຂໍ້ມູນເພື່ອເປີດການສືບສວນສອບສວນໜຶ່ງກໍລະນີ, ຍັງບໍ່ສາມາດປະເມີນຜົນເສຍຫາຍໄດ້ເທື່ອ. ເຈົ້າ ມາເບິ່ງຂໍ້ມູນກ່ຽວກັບການສໍ້ລາດບັງຫຼວງ ເພື່ອບາງຄົນຜູ້ທີ່ຍັງບໍ່ທັນຮູ້ວ່າການສໍ້ລາດບັງຫຼວງນີ້ປະກອບດ້ວຍສະຖານະການກະທຳຜິດຄືຫຍັງແດ່. ສະນັ້ນເຮົາກະມາຮຽນຮູ້ໄປນຳພ້ອມໆກັນເລີຍ. ສຳລັບການສໍ້ລາດບັງຫຼວງປະກອບດ້ວຍສະຖານການກະທຳຜິດມີດັ່ງນີ້: ໜຶ່ງ ການຍັກຍອກຊັບຂອງລັດ ຫຼື ລວມໝູ່. ສອງ ການສໍ້ໂກງຊັບຂອງລັດ ຫຼື ລວມໝູ່. ສາມ ການໃຫ້ສິນບົນ. ສີ່ ການຮັບສິນບົນ. ຫ້າ ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ ເພື່ອເອົາຊັບຂອງລັດ, ລວມໝູ່ ຫຼື ບຸກຄົນ. ຫົກ ການສວຍໃຊ້ຊັບຂອງລັດ ຫຼື ລວມໝູ່. ເຈັດ ການໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ເກີນຂອບເຂດ ເພື່ອເອົາຊັບຂອງລັດລວມໝູ່ ຫຼື ບຸກຄົນ. ແປດ ການລັກໂລບປອມແປງມາດຕະຖານເຕັກນິກກໍ່ສ້າງ, ອອກແບບ, ຄິດໄລ່ ແລະ ອື່ນໆ. ເກົ້າ ການໂກງການປະມູນ ຫຼື ການສຳປະທານ. 10 ການປອມແປງເອກະສານ ຫຼື ການນຳໃຊ້ເອກະສານປອມ. 11 ການເປີດເຜີຍຄວາມລັບເພື່ອຫາຜົນປະໂຫຍດສ່ວນຕົວ. 12 ການກົດໜ່ວງຖ່ວງດຶງເອກະສານ. ພະນັກງານຜູ້ໃດຕາມທີ່ໄດ້ກຳນົດໄວ້ໃນມາດຕາ 3 ຫາ 4 ຂອງປະມວນກົດໝາຍອາຍາສະບັບນີ້ ຫາກໄດ້ສໍ້ລາດບັງຫຼວງໃນສະຖານະການຍັກຍອກຊັບຂອງລັດ ຫຼື ລວມໝູ່ ດ້ວຍການສວຍໃຊ້ຄວາມເຊື່ອໃຈເພື່ອລັກໂລບເອົາ, ຕັດຮອນ ຫຼື ເອົາສັບປ່ຽນເອົາ, ເອົາຊັບຂອງລັດ ຫຼື ລວມໝູ່ທີ່ຕົນໄດ້ຖືກມອບໝາຍໃຫ້ຮັກສາ, ນຳໃຊ້, ຂົນສົ່ງ, ກໍ່ສ້າງ, ສ້ອມແປງ ຫຼື ເຮັດວຽກໃດວຽກໜຶ່ງ ຈະຖືກລົງໂທດຕາມມູນຄ່າຄວາມເສຍຫາຍ. ນີ້ຖືວ່າເປັນຂໍ້ມູນກ່ຽວກັບເລື່ອງການສໍ້ລາດບັງຫຼວງທີ່ເຮົາເອົາມາຝາກມາຕ້ອນມື້ນີ້.